ວາຍແມ່ລວຍ ໄປເມືອ ເມືອ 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 ເຂົ້າຄອກເຂົ້າແລ້ງໄປ. ຍຸງແດ່ ພີສັງແດ່ ນ້ອງເອີຍ. ພາເພິ່ນເມືອເຂົ້າຄອກເຂົ້າແລ້ງໃຫ້ຈື່ເດ້ຊະ. ແຕ່ລະມື້ກໍປະມານນີ້ແຫຼະ ຄັນຍາມແລງເຮົາກໍພາເມືອເຮືອນເມືອຊານ ຊິເມືອດັງໄຟໃຫ້ເພິ່ນເນາະ. ໄປ ຖືຜ້າລະເດ້ ໃກ້ຊິອອກລະນີ້ພີ່ນ້ອງ. ຢາກອອກກ້ອງນຳອີກ ອັນນີ້ກໍໄດ້. ຢ່າເດີຫຼາຍ ນັ່ງຢູ່ຊື່ໆ. ທັກທາຍສະບາຍດີພີ່ໆນ້ອງໆ. ຍຸງກໍຍຸງພີ່ນ້ອງ. ສະບາຍດີເດີ ສວນຄົວນ້ອຍພີ່ນ້ອງເອີຍ ທຳຜັກສວນຄົວ ປູກຜັກສວນຄົວ ສວນຄົວພີ່ນ້ອງ ຂ່າອ່ອນ ຂ່ານ້ອຍຫັ້ນນະ ມະເຂືອ ມະເຂືອ ມະເຂືອຂາວ ມະເຂືອຂາວກຳລັງແຕກໜໍ່ແຕກແໜງງາມ. ເຮົາກໍຈະມີຫຼາຍຢ່າງ ມີມະເຂືອ ໃບສົ້ມພໍດີເດີພີ່ນ້ອງເດີ ຂ່ານ້ອຍນະ ເອົາໄວ້ກິນອັນນັ້ນ ໜໍ່ມັນ ປຸງຫຼາຍໆເດ້ ເລີ່ມຂະຫຍາຍອອກແລ້ວເດ້ ມະເຂືອ ຜັກ ບໍ່ໄດ້ເສຍຫຍ້າມັນເນາະ. ມື້ນີ້ກໍຊິພາພີ່ພານ້ອງມາພີ້ລະ ມາດູແລ ປູກຂະຫຍັບຂະຫຍາຍຜັກເຮົາຕື່ມອີກ. ນີ້ອອກດອກເຕັມເລີຍພີ່ນ້ອງ ອອກດອກແລ້ວ ໃກ້ລະ. ການດູແລຮັກສາມັນເນາະ ຖ້າເຮົາຮັກສາມັນກໍຈະງາມ. ບັດນີ້ຄວາຍກໍໄດ້ຮູ້ຈັກຄວາມແລ້ວ ປ່ອຍໃຫ້ກິນຫຍ້າຢູ່ນີ້ລຽບຮ້ອຍ ເມື່ອຍແລ້ວກໍເຂົ້າຮົ່ມຢູ່ໃນນີ້. ຕອນເອົາມາແລກໆ ຫັ້ນຍັງບໍ່ຮູ້ຈັກເນາະ ປະມານທິດສອງທິດກໍຮູ້ແລ້ວເດ. ອູດຍຸງອູດຫີນ. ໄປ ກິນຫຍ້າກິນຄາ ຕື່ນມາກໍເອົາງົວໄປຜູກໄວ້ອີກຄັ້ງໜຶ່ງ. ເຮົາເອົາມາລ້ຽງແລ້ວເຮົາກໍຕ້ອງດູແລຮັກສາເພິ່ນນະພີ່ນ້ອງ. ຮູ້ແລ້ວເດ້ດຽວນີ້ ເອົາມາທຳອິດຍັງບໍ່ຮູ້. ຊິໄປກິນເຂົ້າໃນນາເນາະພີ່ນ້ອງ. ໄປ ໃຫ້ກິນຫຍ້າຢູ່ນີ້ພີ່ນ້ອງ ກິນຫຍ້າແຫ້ງ ກິນຫຍ້າຕາມເຮືອນ ເພື່ອໃຫ້ຊິນໃຫ້ເຄີຍເນາະພີ່ນ້ອງ. ຮັກສາດູແລ ບົວລະບັດໄວ້ ໃຫ້ອອກແມ່ແຜ່ລູກເນາະພີ່ນ້ອງ. ລ່າມໄວ້ ພັດຢ້ານລົງໄປກິນເຂົ້າໃນນາເນາະພີ່ນ້ອງ. ເຮັດນາ ເພິ່ນເຮັດນາຢູ່ແຖວເດີ່ນເຮືອນເດ້ຈ້ະ ປ່ອຍເພິ່ນໄປ ເພິ່ນໄປກິນຫຍ້າ. ມີແຕ່ລ່າມໄວ້ແລ້ວກະຫາກ່ຽວຫຍ້າກ່ຽວອັນນີ້ມາໃຫ້ກິນແຕ່ລະມື້ກໍໄດ້ເນາະ. ເຮົາລ້ຽງເພິ່ນ ເຮົາມີຄວາມຜູກພັນຮັກແພງ ເລີຍເອົາໄວ້ໃຫ້ລູກໃຫ້ຫຼານນີ້ເດ້. ຖືພາໃຫ້ຊິຄອດແລ້ວເດີພີ່ນ້ອງເດີ. ເດືອນສອງເດືອນກໍໃກ້ຊິອອກລະ ງົວຄວາຍແມ່. ຫຍ້າຢູ່ເຮືອນບໍ່ອຶດບໍ່ຢາກ ໃຫ້ພໍດີໃຫ້ໄດ້ກິນ ໃສ່ແປ້ນໄປນຳ. ມາຮອດນີ້ຄລິບເຮົາຈົບພຽງເທົ່ານີ້ເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ຂໍໃຫ້ໂຊກໝານລ່ຳລວຍ ສຸກກາຍສຸກໃຈໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ຄືວ່າຈົບລະ.